ບາຍດີທ່ານຜູ້ຊົມ, ຂ້າພະເຈົ້າອະທິການບໍດີ ມະຫາວິທະຍາໄລແຫ່ງຊາດ ຕາງໜ້າໃຫ້ຄະນະພັກຄະນະນຳ ພະນັກງານຄູອາຈານມະຫາວິທະຍາໄລແຫ່ງຊາດ ຂໍສະແດງຄວາມເຫັນ ແລະ ເຊີນຊວນພໍ່ແມ່ພີ່ນ້ອງຊາວລາວ ຊາວຕ່າງດ້າວ ຊາວຕ່າງຊາດທີ່ຢູ່ທັງພາຍໃນ ແລະ ຕ່າງປະເທດ ຊຶ່ງມີຄວາມມຸ່ງຫວັງ ຫຼື ຕັດສິນໃຈຢາກຊຸກຍູ້ສົ່ງເສີມລູກຫຼານຂອງຕົນໄປສຶກສາຮ່ຳຮຽນທີ່ມະຫາວິທະຍາໄລແຫ່ງຊາດຂອງພວກເຮົາ. ມື້ນີ້ຂ້າພະເຈົ້າຂໍອະນຸຍາດໃຫ້ຂໍ້ມູນເພື່ອປະກອບແກ່ການຕັດສິນໃຈຂອງທ່ານຕໍ່ໄປນີ້. ມະຫາວິທະຍາໄລແຫ່ງຊາດ ເອີ້ນຫຍໍ້ວ່າ ມຊ ເປັນມະຫາວິທະຍາໄລເຕັມຮູບແບບ ແລະ ນຳໜ້າແຫ່ງທຳອິດໃນປະຫວັດສາດຂອງ ສປປ ລາວ. ຫຼັງຈາກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ພະຈິກ ປີ 1995 ແລ້ວ, ກໍໄດ້ດຳເນີນການຄຸ້ມຄອງ ແລະ ບໍລິຫານການສຶກສາ, ການຄົ້ນຄວ້າວິທະຍາສາດ, ການວິໄຈຕ່າງໆ ວ່າລວມ ກໍຄືການສ້າງຊັບພະຍາກອນມະນຸດຢ່າງມີຄຸນນະພາບ ອອກຮັບໃຊ້ສັງຄົມ ກໍຄືຊ່ວຍເຫຼືອໃນການສ້າງສາພັດທະນາປະເທດຊາດໄດ້ເປັນຈຳນວນບໍ່ນ້ອຍ, ຊຶ່ງບັນດາທ່ານເຫຼົ່ານັ້ນມາເຖິງທຸກມື້ນີ້ໄດ້ກາຍເປັນບຸກຄົນສຳຄັນ, ນັກທຸລະກິດທີ່ມີຊື່ສຽງ ແລະ ເປັນພະນັກງານການນຳພັກລັດຂັ້ນສູງ ກໍມີຫຼາຍໆທ່ານ. ປັດຈຸບັນນີ້ ມະຫາວິທະຍາໄລແຫ່ງຊາດຂອງເຮົາປະກອບມີ 13 ຄະນະວິຊາ ນອນຢູ່ໃນຫ້າວິທະຍາເຂດ ຄື ຄະນະກະເສດສາດ ວິທະຍາເຂດນາບົງ, ຄະນະນິຕິສາດ ລັດຖະສາດ ວິທະຍາເຂດດອນນົກຄຸ້ມ, ຄະນະວິສະວະກຳສາດ ວິທະຍາເຂດສົມປາຫຼວງ, ຄະນະຊັບພະຍາກອນນ້ຳ ວິທະຍາເຂດຕາດທອງ ແລະ ສ່ວນທີ່ເຫຼືອນັ້ນ ເກົ້າຄະນະວິຊາ ຄື ຄະນະວິທະຍາສາດປ່າໄມ້, ຄະນະເສດຖະສາດບໍລິຫານທຸລະກິດ, ຄະນະສື່ສາດ, ຄະນະວິທະຍາສາດສັງຄົມ, ຄະນະວິທະຍາສາດທຳມະຊາດ, ຄະນະອັກສອນສາດ, ຄະນະສະຖາປັດຕະຍະກຳສາດ, ຄະນະວິທະຍາສາດສິ່ງແວດລ້ອມ ແລະ ຄະນະວິທະຍາສາດການກິລາ ແມ່ນນອນຢູ່ໃນວິທະຍາເຂດດົງໂດກ ຊຶ່ງເປັນວິທະຍາເຂດຫຼັກ ໂດຍມີສຳນັກງານອະທິການບໍດີຕັ້ງຢູ່. ມະຫາວິທະຍາໄລແຫ່ງຊາດໄດ້ວາງວິໄສທັດໄວ້ຢ່າງຊັດເຈນວ່າ ຈະກາຍເປັນມະຫາວິທະຍາໄລທີ່ນຳໜ້າຂອງ ສປປ ລາວ, ເປັນໃຈກາງທາງດ້ານການສຶກສາ, ວັດທະນະທຳ ແລະ ການຄົ້ນຄວ້າວິໄຈທີ່ມີຄຸນນະພາບສູງ ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ຕອບສະໜອງຄວາມຮຽກຮ້ອງຕ້ອງການຂອງການພັດທະນາເສດຖະກິດສັງຄົມຂອງຊາດ ແລະ ການເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ. ນອກຈາກວິໄສທັດທີ່ກ່າວມານັ້ນແລ້ວ, ມະຫາວິທະຍາໄລແຫ່ງຊາດກໍຍັງມີພາລະກິດສຳຄັນອີກສີ່ປະການຄື ໜຶ່ງ ສະໜອງການສຶກສາຊັ້ນສູງທຸກລະດັບ ເພື່ອກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດໃນສາຂາວິຊາຕ່າງໆ ໃຫ້ໄດ້ທັງປະລິມານ ແລະ ຄຸນນະພາບ. ສອງ ຈັດຕັ້ງການຄົ້ນຄວ້າວິທະຍາສາດຕ່າງໆ ພ້ອມທັງເຜີຍແຜ່ຜົນຂອງການຄົ້ນຄວ້າວິທະຍາສາດທີ່ມີປະໂຫຍດແກ່ການພັດທະນາເສດຖະກິດສັງຄົມ. ສາມ ປົກປັກຮັກສາ ແລະ ເສີມຂະຫຍາຍສິລະປະວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງປະຊາຊົນບັນດາເຜົ່າ, ຄຽງຄູ່ກັບການສຶກສາຮ່ຳຮຽນຮູ້ແລກປ່ຽນ ຮັບເອົາວັດທະນະທຳສາກົນຢ່າງມີການເລືອກເຟ້ນ. ສີ່ ຈັດຕັ້ງການບໍລິການວິຊາການກິດສັງຄົມໃນດ້ານຍຸດທະສາດ. ມະຫາວິທະຍາໄລແຫ່ງຊາດໄດ້ເອົາໃຈໃສ່ພັດທະນາການສຶກສາໃຫ້ທັນສະໄໝ, ເຂັ້ມແຂງ, ມີມາດຕະຖານເທົ່າທຽມກັບພາກພື້ນ ແລະ ສາກົນ, ໂດຍມີການຮ່ວມມືກັບມະຫາວິທະຍາໄລຕ່າງໆໃນພາກພື້ນ ແລະ ສາກົນ, ຊຶ່ງມາເຖິງປັດຈຸບັນນີ້ໄດ້ມີບົດບັນທຶກຄວາມເຂົ້າໃຈ ຫຼືວ່າ MOU 200 ກວ່າສະບັບ, 30 ກວ່າປະເທດ ເປັນສະມາຊິກຂອງມະຫາວິທະຍາໄລອາຊຽນ, AUN ເຄືອຂ່າຍຂອງມະຫາວິທະຍາໄລປະເທດລຸ່ມແມ່ນ້ຳຂອງລ້ານຊ້າງ. ຄຽງຄູ່ກັບການພັດທະນາການສຶກສາທີ່ເນັ້ນການຮຽນການສອນແລ້ວ, ມະຫາວິທະຍາໄລແຫ່ງຊາດຍັງໄດ້ເອົາໃຈໃສ່ພັດທະນາບຸກຄະລາກອນ ແລະ ການຄົ້ນຄວ້າວິທະຍາສາດຢ່າງບໍ່ຢຸດຢັ້ງ, ເພື່ອສ້າງໃຫ້ມະຫາວິທະຍາໄລແຫ່ງຊາດກາຍເປັນມະຫາວິທະຍາໄລນຳໜ້າໃນການຄົ້ນຄວ້າວິທະຍາສາດ ແລະ ການບໍລິການວິຊາການແກ່ສັງຄົມຢ່າງມີຄຸນນະພາບ. ໃນປີທີ່ຜ່ານມາ, ມະຫາວິທະຍາໄລແຫ່ງຊາດໄດ້ພັດທະນາລົງທະບຽນເຂົ້າສຶກສາຮຽນແບບອອນລາຍ ແລະ ໃນອະນາຄົດມໍ່ໆນີ້ກໍຈະພັດທະນາການຮຽນການສອນແບບລະບົບ e-learning ອີງຕາມແຜນຍຸດທະສາດປີ 2020 ຮອດ 2030 ນີ້. ມະຫາວິທະຍາໄລແຫ່ງຊາດຈະມຸ່ງໝັ້ນພັດທະນາການສຶກສາການຄົ້ນຄວ້າວິທະຍາສາດໃຫ້ທັນສະໄໝຍິ່ງໆຂຶ້ນ. ມະຫາວິທະຍາໄລແຫ່ງຊາດມີພະນັກງານຄູອາຈານທີ່ມີປະສົບການຈາກພາຍໃນ ແລະ ຕ່າງປະເທດ ມີທັງໝົດ 1808 ຄົນ, ຍິງ 829 ຄົນ, ແຍກເປັນລະດັບປະລິນຍາເອກ 166 ຄົນ, ຍິງ 33 ຄົນ, ລະດັບປະລິນຍາໂທ 967 ຄົນ, ຍິງ 394 ຄົນ, ເໜືອປະລິນຍາຕີເຈັດຄົນ, ຍິງເກົ້າຄົນ, ປະລິນຍາຕີ 629 ຄົນ, ຍິງ 367 ຄົນ. ໃນນີ້ ມີສາດສະດາຈານ ແລະ ຮອງສາດສະດາຈານ 114 ຄົນ, ຍິງ 19 ຄົນ, ອາຈານ 179 ຄົນ, ຍິງ 64 ຄົນ ແລະ ຜູ້ຊ່ວຍອາຈານ 64 ຄົນ, ຍິງ 39 ຄົນ. ນັກສຶກສາທັງໝົດມີ 23,015 ຄົນ, ຍິງ 10,270 ຄົນ. ໃນນີ້ມີນັກສຶກສາຕ່າງປະເທດ 493 ຄົນ, ຍິງ 140 ຄົນ, ເຊິ່ງມາຈາກຫຼາຍກວ່າເກົ້າປະເທດ. ດ້ານຫຼັກສູດການຮຽນມະຫາວິທະຍາໄລແຫ່ງຊາດ ດຳເນີນການຮຽນການສອນສີ່ລະດັບການສຶກສາຂັ້ນສູງ ຄື ປະລິນຍາເອກມີສາມຫຼັກສູດ, ໃນນັ້ນມີການສອນການຮຽນເປັນພາສາອັງກິດໜຶ່ງຫຼັກສູດ, ປະລິນຍາໂທມີ 60 ກວ່າຫຼັກສູດ, 13 ຄະນະວິຊາ ແລະ ສອງສະຖາບັນ, ປະລິນຍາຕີມີ 107 ຫຼັກສູດ ໃນ 13 ຄະນະວິຊາ, ຫຼັກສູດຕໍ່ເນື່ອງ 34 ຫຼັກສູດ ແລະ ອະນຸປະລິນຍາຕີ ສີ່ຫຼັກສູດ ແລະ ຫຼັກສູດນານາຊາດເປັນພາສາອັງກິດໜຶ່ງຫຼັກສູດ. ດ້ານການວິໄຈ ໄດ້ພັດທະນາການຄົ້ນຄວ້າວິທະຍາສາດທີ່ມີຄຸນນະພາບຕາມມາດຕະຖານພາກພື້ນ ແລະ ສາກົນ, ໂດຍໄດ້ຮັບທຶນການສຶກສາຄົ້ນຄວ້າວິໄຈຈາກລັດຖະບານ ສປປ ລາວ, ສູນຄົ້ນຄວ້າອາຊີ, ສະຖານທູດຈີນ ແລະ ອົງການຈັດຕັ້ງສາກົນຕ່າງໆ, ເຊິ່ງສາມາດຖ່າຍທອດເຕັກໂນໂລຢີ ແລະ ນະວັດຕະກຳ ແລະ ມຸ່ງເນັ້ນການສ້າງຄວາມຮູ້ໃໝ່ ເພື່ອການພັດທະນາແບບສີຂຽວ ແລະ ຍືນຍົງ. ດ້ານອາຄານສະຖານທີ່ການສຶກສາ, ຫໍສະໝຸດ, ຫ້ອງປະຕິບັດການ, ຫ້ອງແລັບ, ພ້ອມດ້ວຍອຸປະກອນເຄື່ອງມືເຕັກໂນໂລຢີ ມີຄວາມພ້ອມໃນລະດັບທີ່ແນ່ນອນ ແລະ ມີທີ່ພັກ ຫຼື ຫໍພັກສຳລັບນັກສຶກສາກໍມີການຮອງຮັບ ແລະ ພຽງພໍໃນລະດັບທີ່ດີ. ຈາກຄຳເຫັນທີ່ກ່າວມາຂ້າງເທິງນັ້ນ, ຂ້າພະເຈົ້າຫວັງຢ່າງຍິ່ງວ່າ ບັນດາທ່ານພໍຈະຮັບຊາບ ແລະ ເຂົ້າໃຈກ່ຽວກັບສະພາບການພັດທະນາການສຶກສາໃນມະຫາວິທະຍາໄລແຫ່ງຊາດ, ເຊິ່ງຈະເປັນຂໍ້ມູນສ່ວນໜຶ່ງເພື່ອຊ່ວຍໃນການຕັດສິນໃຈ ຫຼື ຊຸກຍູ້ລູກຫຼານຂອງທ່ານເຂົ້າໄປສຶກສາຮ່ຳຮຽນຢູ່ສະຖານທີ່ການສຶກສາແຫ່ງນີ້ ແລະ ພວກຂ້າພະເຈົ້າຍິນດີຕ້ອນຮັບ ແລະ ພ້ອມໃຫ້ການບໍລິການດ້ານການສຶກສາແກ່ລູກຫຼານຢ່າງສຸດໃຈ. ທ້າຍສຸດນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດແດ່ທຸກທ່ານທີ່ຮັບຊົມຄລິບວິດີໂອນີ້, ຈົ່ງມີສຸຂະພາບ ພະລານາໄມເຂັ້ມແຂງ, ມີຜົນສຳເລັດອັນຍິ່ງໃຫຍ່ໃນທຸລະກິດການງານ, ມີຄວາມຈະເລີນຮຸ່ງເຮືອງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ຂໍຂອບໃຈ.